ໂອ້ ລ້າງຍັງບໍ່ເດ້? ລ້າງເງິນເດ້. ລ້າງເງິນ. ຂ້າງໃນນີ້ເຮັດຫຍັງ? ປອກສາລີ. ໂອ້ ນີ້ຜົນລະປູກໄດ້ເກັບໄດ້ກ່ຽວແລ້ວ. ໄດ້ຈາກໄຮ່ຈາກສວນເຮົາເອງເນາະ. ກຳລັງຊິຕົ້ມສາລີອີກຕອນນີ້. ເຈົ້າ ສະບາຍດີພໍ່. ສະບາຍດີເຈົ້າ. ໂດຍ ໜໍ່ຫຍັງບໍ່ໄດ້ ຄືວ່າເປັນຕາແຊບແທ້ນີ້. ໂອ້ ຕຳເຂົ້າໂພດ. ຕຳສາລີ. ຕຳສາລີ. ក្លុយអូនត្រួຍ. ក្លុយអូនត្រួຍ. ໂອ້ ເພິ່ນຕຳຢູ່ເຮືອນໄປໃສໝົດແລ້ວ? ລູກຫຼານເລ່ນລ່ອນ ບໍ່ໄດ້ຢູ່ບໍ່ເຮືອນ? ລູກຫຼານແງະໄປ. ເປາະໄປໄດ້. ແງະເປາະໄປໄດ້. ເປາະໄປໄດ້ ເປາະນາ ເປາະຮັບຈ້າງ. ມີແບ້ ມີສັງ ກຳລັງເວົ້າຊື່ແບ້ແລ້ວເພິ່ນຕື່ນ. ຕົ້ມອີ່ຫຍັງຢູ່ນີ້ຜູ້ສາວ? ຈະຕົ້ມອີ່ຫຍັງຢູ່ນີ້? ສະບາຍດີທຸກຄົນ ສະບາຍດີ FC ສະບາຍດີພໍ່ແມ່ພີ່ນ້ອງລຸງປ້າອາວເໝິດທຸກຄົນ. ເອົາ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດເດີ. ຕອນນີ້ຄົມຈະໄປຖ່າຍທອດວິຖີຊີວິດຍາມຕອນແລງຢູ່ຊົນນະບົດເມືອງຕາໂອ້ຍ ແຂວງສາລະວັນ ທີ່ເປັນວິຖີຊີວິດຊົນເຜົ່າຕາໂອ້ຍ. ເອົາ ກຳລັງເດີນທາງຢູ່ຕອນນີ້ນະ. ໂອ້ ລຸຍປ່າລຸຍດົງຢູ່ ລຸຍນ້ຳມື້ນີ້. ພໍດີມື້ນີ້ຄົມບໍ່ໄດ້ເຫງົາ ໄປສອງຄົນເດີ ໄປກັບສອງບ່າວໂມຍ ນີ້ ໄປສອງຄົນ. ຄືຊິແມ່ນທາງນີ້ແຫຼະ ໄປ ເຮົາໄປສອງຄົນໄດ໋. ກໍຍັງມີອີກບ້ານທາງໜ້າ ເອີ ບ້ານຫຍັງແຫຼະ ລືມແລ້ວທຸກຄົນ. ນີ້ ເສັ້ນທາງກໍແສນຍາກລຳບາກໜ້ອຍໜຶ່ງ ຖ້າວ່າຍາມຝົນຕົກນີ້ ຄົມວ່າຍາກ ຍາກເດີພີ່ນ້ອງເອີຍ. ນີ້ ອຶບ ອຶບ ຂໍອະໄພເດີທຸກຄົນ ເສັ້ນທາງຍາກໆແດ່. ອຶບ ໄປໄດ້ ໄປໄດ້ ໄປໄດ້. ແລ້ວກໍໝູ່ບ້ານຢູ່ທາງໜ້າທີ່ເຮົາໄປນີ້ກໍມີໄຟຟ້າຢູ່ເດີທຸກຄົນເດີ. ແຕ່ວ່າທາງນີ້ເຮົາບໍ່ສາມາດເຫັນໄດ້ ສາຍເຂົາເຈົ້າດຶງ ໜ້າຈະດຶງມາທາງບ້ານປະຈູດອນພຸ້ນເດ້. ທາງນີ້ເຮົາສາມາດອອກໄປທາງບ້ານປະຈູດອນເລີຍ. ເອົາ ກ່ອນຈະເຖິງ ກ່ອນຈະຮອດຊົນນະບົດບ້ານເພິ່ນກະບັນທຶກການເດີນທາງໄປນຳທຸກຄົນເນາະ. ເບິ່ງວິວທິວທັດລະຫວ່າງການເດີນທາງ ເບິ່ງທຳມະຊາດທີ່ອຸດົມສົມບູນ ຄວາມສວຍງາມເຂດຊົນນະບົດປະເທດລາວເຮົາ. ໂອ້ ລະຫວ່າງຂ້າງທາງນີ້ເບື້ອງຂວາມື ສວນມັນຕົ້ນຂອງຊາວບ້ານ ແລ້ວກໍຊິມີໄຮ່ເລັກນ້ອຍທີ່ເພິ່ນເຮັດໄດ້ປູກເຂົ້າ. ຈັກຖືກຈັກບໍ່ແລ້ວໄປນີ້ທຸກຄົນເອີຍ ດົນແລ້ວບໍ່ໄດ້ໄປເປັນປີ. ນີ້ ໂອ້ ເຂົ້າປ່າເຂົ້າດົງແທ້. ນີ້ ໄປເລີຍ. ອຶບ ອຶບ ນີ້ແຫຼະຊົນນະບົດລະຫວ່າງບ້ານຕໍ່ບ້ານ. ການເດີນທາງໃນມື້ນີ້ ໂອ້ ເສັ້ນທາງທຸກຄົນ ຈັກລົດເຮົານີ້ແຫຼະ ມັນຊິຕຳກ້ອນຫີນແຫຼະ ຕ້ອງຄ່ອຍໆໄປ. ອຶບ ອຶບ ຖ້າຖືກຫ້ວຍໂຕນີ້ແມ່ນແລ້ວ ຈື່ຢູ່ ຖືກຕ້ອງແລ້ວທຸກຄົນ ເຮົາໄປ. ໂອ້ຍ ຫ້ວຍຫຼາຍບ່ອນແທ້. ນີ້ ນີ້ ນີ້ຊິເຖິງບ້ານເຂົາເຈົ້າແຫຼະ ຢູ່ນີ້ຈະເປັນບ້ານຂອງເຂົາເຈົ້າ. ພັກຜ່ອນບໍ່ມື້ນີ້ ອາໂງ່ເອີຍ ເມື່ອກີ້? ໂອ້ ໂຈແຕ່ປະໄດ. ຫາກໍມາແຕ່ໄຮ່ ມາແຕ່ ແມ່ນຫຍັງຈະໄປເຕີຍ ໄປອຶມ ໄປອຶມ. ໂອ້ ຫາກໍມາແຕ່ເອົາສາລີ ຫຼືວ່າໄປຕັດສາລີນັ້ນເອງ. ຍັງໃນໂຮງສີ ໂຮງສີ. ໂອ້ ຍັງເປັນຢູ່ບໍ່ນີ້? ເປັນ. ໂອ້ ເພິ່ນປົກຢ້ານວ່າຂີ້ຝຸ່ນອີ່ຫຍັງເຂົ້າເນາະ. ໂອ້ ງ່າຍເນາະ ໄປງ່າຍ ໄປເຊົ້າ. ເພິ່ນບໍ່ວ່າບໍ່ ຖ້າເຮົາເຂົ້າໄປ? ອັນລູກກໍໄກໄວ້ໄທ. ຕົ້ມແມ່ນຫຍັງຢູ່ນີ້ຜູ້ສາວ? ເຈົ້າຕົ້ມແມ່ນຫຍັງຢູ່ນີ້? ໂອ້ຍ ຜູ້ສາວໄປແລ້ວແຮະ. ໂອ້ ພໍດີເຫັນຜູ້ສາວກຳລັງຕົ້ມອີ່ຫຍັງບໍ່ເດ້ມື້ກີ້ນີ້ ຢູ່ນີ້ແຫຼະທຸກຄົນ. ປົບໄປແຫຼະ ເຫັນບ່າວຄົມແລ້ວເພິ່ນປົບພຸ້ນ. ເອົາ ເຂົ້າຫ້ອງນ້ຳເສີຍ. ທຸກຄອບຄົວເດ້ ເຂົາເຈົ້າມີໂຮງສີໝົດທາງນີ້. ເມື່ອເຂົາເຈົ້າມີໄຟຟ້າ ເຂົາເຈົ້າກໍມີໂຮງສີ ແຕ່ວ່າສິ່ງທີ່ຄົກໂຕນີ້ເຂົາເຈົ້າເອົາໄວ້ຕຳມັນຕົ້ນ ເອົາໄວ້ຕຳສາລີໃຫ້ເປັດ ໃຫ້ໄກ່ ໃຫ້ໝູ. ມີແບ້ ມີສັງ ກຳລັງເວົ້າຊື່ແບ້ແລ້ວເພິ່ນຕື່ນ. ໂອ້ ຜູກອູຢູ່ເປ ຄືເພິ່ນເວົ້າແຫຼະ ຢູ່ໃຕ້ຮົ່ມໄມ້ໂຕນີ້ນະ ເຢັນໆ. ຍັງມີອີກໝູ່ບ້ານເພິ່ນໄປທາງພຸ້ນ ດຽວເຮົາຈະເລາະຍ່າງໄປທາງພຸ້ນໄດ໋. ລູກໝູສ່ຳນີ້ນີ້ແພງເດ້ ເພິ່ນຂາຍເດ້. ສະບາຍດີ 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 ສະບາຍດີແມ່. ໂອ້ ເຮັດຫຍັງບໍ່ເດ້ທາງເທິງ? ສະບາຍດີເຈົ້າ ສະບາຍດີ. ປຸດແກ່ລິກເອີຍ ລິກງ່າຍເນາະ. ອໍ ນີ້ ຜູ້ເປັນເຈົ້າຂອງໝູເນາະ. ປາໂທ້ ລ້ຽງແບບທຳມະຊາດ ປ່ອຍເລີຍຈັ່ງຊີ້ໄດ໋ ສຸດຍອດ. ໂອ້ ນອນພັກຜ່ອນ ບໍ່ໄດ້ໄປສວນບໍ່ມື້ນີ້? ໂອ້ ບໍ່ ທາງບ້ານເຮົາກໍເຮັດນາຫຼາຍຄືກັນບໍ່? ທາງບ້ານເຮົາບໍ່ໄດ້ເຮັດ ນີ້ຄື ໂອ້ ເຫັນລົດໄຖເນາະ ໜ້າຈະໃຊ້ຕີນເຫຼັກນີ້ກໍມາແຕ່ໄຖນາບໍ່ຈັກເນາະ. ໂອ້ ເອົາ ເພິ່ນນອນພັກຜ່ອນ ຫາກໍຕື່ນພໍດີ ທີມງານເຮົາມາແລ້ວເພິ່ນຕື່ນເລີຍ. ທາງນີ້ແມ່ເດ້ ເຮັດຫຍັງແມ່? ເຮັດຫຍັງອັນນີ້? ຕຶກປະເລຍເນາະ ຕຶກປະເລຍ ຕຶກສັກ. ໂອ້ ຕຶກສັກປົກລຸກ ຕຶກສັກ ແປວ່າເອົານ້ຳທີ່ວ່າມັນປັກມັນຖືກ ຊົງເສື້ອເພິ່ນນີ້. ອໍ ຄົນຢູ່ເຮືອນໄປໃສໝົດແຫຼະ? ລູກຫຼານເຫຼັ້ນລອນ ບໍ່ໄດ້ຢູ່ບໍ່ເຮືອນ? ລູກຫຼານແງະໄປ ເປາະໄປໄດ້ ນີ້ເປາະໄປໄດ້ ເປາະໄປໄດ້ ເປາະນາ ເປາະຮັບຈ້າງ ແງະຮັບຈ້າງໄປ ລູກຫຼານເພິ່ນໄປຮັບຈ້າງ ໄປຫາເງິນຫາຄຳເນາະ. ໂອ້ ໄປນາແນ່. ໂອ້ ນ້ຳນີ້ສະບາຍເອີຍ ທາງນີ້ເນາະ ບໍ່ໄດ້ບົກບໍ່ໄດ້ແຫ້ງໝົດ ແຕ່ລະເດືອນແຕ່ລະປີ. ນ້ຳລິນ ນ້ຳລິນໄຫຼມາຕະຫຼອດເລີຍເນາະ. ບາງໝູ່ບ້ານລະຂາດແທ້ຂາດວ່ານ້ຳທຸກຄົນ ແຕ່ວ່າບ້ານເພິ່ນກະນີ້ ໂອ້ຍ ເຢັນ ເຢັນໄດ໋ເນາະ ນ້ຳໄຫຼໃສສວຍ. ເອົາ ລ້າງມືພ້ອມບັດນີ້. ໂອ້ ບ້ານເຮົານີ້ມີໄຟຟ້າເປັນທີ່ຮຽບຮ້ອຍເນາະແມ່ເນາະ. ໂອ້ ເຈົ້າ ເຈົ້າ ແຕ່ວ່າຍັງເຫັນແຜ່ນແສງໂຊລາເຊວຢູ່ ນີ້ ດ້ານໜ້າ ເກັບໄວ້ຊື່ໆ ຢ້ານວ່າເນາະ. ເອົາ ຕອນນີ້ເຮົາຢູ່ບ້ານປະເຊຍທຸກຄົນເອີຍ ຫຼັງຈາກ ປະເຊຍເນາະ ໂດຍ ຫຼັງຈາກທີ່ເຮົາເດີນທາງມາແຕ່ພຸ້ນ ບ້ານກະຈາບ ບ້ານກະຈາມບໍ ກະຈາບທາງພຸ້ນ ພໍດີເຮົາກະມາແວ່ມາຫຼິ້ນບ້ານປະເຊຍນະ. ບ້ານປະເຊຍນີ້ກະການປາກການເວົ້າຄ້າຍຄືກັນກັບຊົນເຜົ່າກະໂດ ຊົນເຜົ່າປາໂກະ ທາງພຸ້ນລະ ທາງສະໝວຍນະ. ນີ້ ຕອນວິຖີຊີວິດ ຕອນນີ້ກະປະມານ 3 ໂມງໄດ໋ເນາະ ວິຖີຊີວິດໝູ່ບ້ານເພິ່ນມາຕາມຕິດ. ກະຫຼາຍຄອບຄົວເຕີບໄດ໋ໝູ່ບ້ານນີ້. ປີກາຍປີຊືນນີ້ເຮົາເຄີຍເລາະເຄີຍຫຼິ້ນຢູ່ບ້ານເພິ່ນ ເລາະຢູ່ພຸ້ນ ຈົນຈ້ຳໄປຮອດພຸ້ນ ແລ້ວກະມາແຕ່ທາງພີ້ອີກ ຕໍ່ ຕັ້ງແຕ່ທາງມາທຸກຄົນເອີຍ. ນີ້ ໂອ້ ກວ້າງເຕີບ ຫຼາຍຄອບຫຼາຍຄົວທຸກຄົນເອີຍ. ເອົາ ແລ້ວກະບ້ານເພິ່ນກະ ເຮົາສັງເກດໄດ້ມີຕົ້ນໄມ້ຄືທາງບ້ານກະຈາບເນາະ ເພິ່ນມັກປູກ ຫຼືວ່າມັກເກັບມັກຈົ່ງຕົ້ນໄມ້ທີ່ມັນເປັນຮົ່ມໃຫ້ເຮົາເນາະ ມັນເກັບຮົ່ມໃຫ້ເຮົາໄດ້ດີ. ເອ ເຫັນເພິ່ນຕຳເຂົ້າຢູ່. ສະບາຍດີ ອີ ສະບາຍດີ. ເອົາເມືອໄມໂຄຣໜ່ອຍ ໂຄຣຕ້ອຍ. ໂອ້ ໂອ້ ຕຳເຂົ້າໂພດ ຕຳສາລີ. ຕຳຕ້ອຍ ໂຄຣຢວນດ້ວຍ. ໂຄຣຢວນດ້ວຍ. ໂອ້ ເພິ່ນຕຳວ່າສາລີໃຫ້ນ້ອງໄກ່. ອໍ ເຈັດ ອາຍະ ໂຄຣຕ້ອຍ ໂຄຣຢວນລີກ ອາລັກ. ໂອ້ ຢວນລີກ. ໂອ້ ຕຳໃຫ້ໝູ ຄິດວ່າໃຫ້ໄກ່ ບໍ່ແມ່ນເນາະ ຢວນດ້ວຍ ຢວນລີກ ຢວນລີກ. ໂອ້ ດ້ວຍລະມັນໃນຕອດເນາະ. ຢວນລີກເຂົາ ດ້ວຍບໍ່ໃຫ້ລະ ຄືບໍ່ໃຫ້ຫຼານແດ່ຕຳ ເຈົ້າແມ່ຕຸໝ້ອຍ ລະຢວນເຈົ້າ. ຕິເຈົ້າ ຕິເຈົ້ານະ ໂອ້ຍ ໄວ້ຕຳ. ໂອ້ ຫຼານເພິ່ນຍັງນ້ອຍ. ເຈົ້າຍັງນັ່ງເກັດໆ ເຈົ້າ. ບັດນີ້ຄືບໍ່ໃຫ້ລູກຕຳ? ລູກ ບໍ່ມີລູກແຮະ. ລູກເພິ່ນໄປໄຮ່ ໄປປ່າ ຍັງບໍ່ທັນມາເນາະ. ໄປປຽດ. ໂອ້ ເອົາ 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 ຕຳຕາມສະບາຍ. ນີ້ ລ້ຽງເປັດລ້ຽງໄກ່. ລ້ຽງເປັດ ຄືຄຳສຸພາສິດເພິ່ນວ່າ ບໍ່ລ້ຽງເປັດແຕ່ລ້ຽງໄກ່ ບໍ່ເຮັດໄຮ່ເຮັດນາ ຕື່ນເຊົ້າມາກິນເຂົ້າກັບໄຂ່. ເຈົ້າ ສະບາຍດີພໍ່ ສະບາຍດີເຈົ້າ. ໂດຍ ເອ ລູກລີງຄັກແທ້ນີ້. ຄາກຸດເລີຍ ຄາກຸດແຫຼະ. ແຮະ ໂອ້ຍ ຖືກແຂ້ວບໍ່? ບໍ່ແມ່ນ ຖືກອັນນັ້ນກັບ. ອໍ ຖືກກັບ. ໂອ້ ພາສາບ້ານເຮົານີ້ລີງນີ້ເອີ້ນແນວໃດເດ ລີງ? ຕະມຶຣ ຕະມຶຣ. ພາສາບ້ານເພິ່ນນີ້ລີງນີ້ເອີ້ນຕະມຶຣເນາະ ແຕ່ບໍ່ຮູ້ພາສາກະຕູ ພາສາທາງພຸ້ນນີ້ບໍ່ຮູ້ເຂົາເຈົ້າເອີ້ນແນວໃດທຸກຄົນ. ບ້ານເຮົາປະມານຈັກຄອບຄົວພໍ່? ບ້ານ ໂດຍ ຄອບຄົວແຕ່ງງານກໍ 97. ໂອ້ ຄອບຄົວແຕ່ງກິນ 68. ໂອ້ ຫຼັງຄາເຮືອນ ຖືວ່າຫຼັງຄາເຮືອນ 68. ໂອ້ 68 ຫຼັງຄາເຮືອນ. ແມ່ນ ຖ້າເປັນຄອບຄົວນີ້ 90 ກວ່າຄອບຄົວ. ປາໂຕ ບ້ານໃຫຍ່ເຕີບນີ້ເນາະ. ໃຫຍ່ ທັງໝົດບ້ານເຮົານີ້ມີໄຟຟ້າເປັນທີ່ລຽບຮ້ອຍແລ້ວເນາະ. ມີ ອໍ ໂດຍ ໂດຍ ໂດຍ. ແລະທາງບ້ານເຮົານີ້ເວລາທ້າຍປີນີ້ເຮັດແນວໃດ? ທາງບ້ານເຮົານີ້ເຮັດບຸນສິນກິນທານ ແບບຖືສາສະໜາພຸດບໍ່ ຫຼືວ່າຖືຮີດຄອງປະເພນີອັນດີງາມ ຍາຍໍພໍ່ແມ່? ສາສະໜາພີເຮັດບຸນງະ. ໂອ້ ເຮັດບຸນງະ ບຸນລະປຶບ ແມ່ນບໍ່? ແມ່ນ. ໂອ້ ໂດຍ ຂອບອົກຂອບໃຈພໍ່. ເຈົ້າ ເຈົ້າ. ໂອ້ຍ ຄັກສຸດໃນໝູ່ບ້ານເພິ່ນ ຕັ້ງແຕ່ເຮົາເດີນທາງເສັ້ນທາງ ແລ້ວກະທາງບ້ານເຮົານີ້ໄປຮອດບ້ານໃດເລີຍພໍ່? ຮອດບ້ານລະຫາບ. ບ້ານລະຫາບ ລະຫາບທົ່ງ ລະຫາບພູ ລະຫາບພູ ລະຫາບທົ່ງ ກ່ຽວໄປພຸ້ນອອກທາງຂົວ 24 ພຸ້ນເລີຍ. ໂອ້ ຂົວ 24 ທາງປະຈູເນາະ. ແມ່ນ. ໂດຍ ໂດຍ ໂດຍ. ແລ້ວບ້ານເຮົານີ້ມີໂຮງໝໍຢູ່ບໍ່? ບໍ່ມີ. ເວລາເຮົາເຈັບໂອໂຊປ່ວຍເຈັບໜັກນີ້ ໄປຢູ່ໃສໂຮງໝໍບັດນີ້? ຄັນວ່າເວລາເຈັບເປັນນີ້ກໍພຸ້ນໄປຢູ່ສຸກສາລາພຸ້ນ. ສຸກສາລາທາງໃດເດ? ນີ້ແຫຼະ ຢູ່ປະຈູດອນ. ໂອ້ ທາງປະຈູດອນ. ແມ່ນ. ໂອ້ ໂດຍ. ເມື່ອກີ້ນີ້ກໍຂ້ອຍກໍມາກວດລູກຊາຍຂ້ອຍ ແຕ່ປະຈູດອນນັ້ນແຫຼະ. ປະມານຈັກຫຼັກແຕ່ນີ້ໄປຮອດປະຈູດອນ? ປະມານ 2 ຫຼັກປາຍ. 2 ຫຼັກປາຍ. ຄັນວ່າລະດູແລ້ງນີ້ກໍຍັງໄຄຢູ່ດອກ. ໂອ້ ແຕ່ວ່າລະດູຝົນນີ້ລຳບາກ ເນາະ ບ້ານຂ້ອຍນີ້. ໂອ້ 2 ຫຼັກປາຍກໍໃກ້ໆໜຶ່ງ ກໍບໍ່ໄກປານໃດ. ຄັນວ່າລະດູຝົນນີ້ກໍ 17 ຫຼັກພຸ້ນ ໄປກ່ຽວທາງບ້ານລະຫາບ. ໂອ້ ອອກທາງຂົວ 24 ພຸ້ນເລີຍ. ຖ້າບໍ່ນີ້ເຮົາລັດມາທາງໃດເລີຍບັດນີ້? ຖ້າບໍ່ ນີ້ແຫຼະ. ອໍ ທ່ານ້ຳນີ້ເລີຍ ລັດທາງນີ້ບໍ່? ແຮະ ບາງທີລູກເຈົ້າໜ້າຈະໄດ້ກັບທາງທ່ານ້ຳນີ້ເລີຍເນາະ. ປະມານ 2 ຫຼັກ ທາງທ່ານ້ຳນີ້ກໍໄຄ. ໂອ້ ລົດຈັກໄປສະດວກສະບາຍເນາະ ທາງນັ້ນເນາະ. ແມ່ນ. ໂດຍຍາມນີ້ ວ່າຍາມຝົນຍາມວ່າ ແຕ່ນີ້ມາຫາອອກທາງຍ່າງອັນທາງດຳມັນກໍປະມານຫຼັກປາຍອັນ. ໂອ້ ທ່ານ້ຳຫັ້ນ. ມັນໄປຊອດບ່ອນໃດເລີຍເດ້ ທາງ ນີ້ແຫຼະ ທາງດຳ ຢູ່ເທິງພໍ່ເບີຍນີ້. ພໍ່ເບີຍ ພໍ່ເບີຍ ພໍ່ຕັງ ພໍ່ເບີຍ. ອ້າວ ນີ້ແຫຼະບ້ານພໍ່ເບີຍ. ໂດຍ ໂດຍ ໂດຍ. ເອົາ ບາງທີທີມງານເພິ່ນຮູ້ເວລາທາງກັບຈັກໜ່ອຍ. ມາຈັກຄົນ? ມາສອງຄົນເຈົ້າ. ນີ້ຜູ້ໜຶ່ງຢູ່ພຸ້ນ ລາວເລາະໄປທາງພຸ້ນແລ້ວ. ໂດຍ ເອົາ ລູກຫຼານຊິໄດ້ເລາະກ່ອນເດີບັດນີ້. ເຈົ້າ ເຈົ້າ. ໂດຍ ເຈົ້າ ມາເບິ່ງວິຖີຊີວິດຍາມແລງໆ ໝູ່ບ້ານເຮົາເນາະ ເກັບເປັນທີ່ລະນຶກ ລຸ້ນລູກລຸ້ນຫຼານຈະໄດ້ຫວນຄືນ ອະນາຄົດເພິ່ນໄດ້ເບິ່ງເນາະ. ເພິ່ນຈະໄດ້ເຫັນແລະພໍ່ແມ່ເຮົາ. ເພາະວ່າອັນບ່ອນນີ້ຂ້ອຍໃຫ້ເຈົ້າສຳພາດ ອັນຜູ້ບໍ່ມີລູກບໍ່ມີເມຍ ອັນນີ້ເຮືອນເນາະ. ໂອ້ ເຮືອນຫຼັງນີ້ບໍ່? ໂອ້ ໂອ້ ເພິ່ນບໍ່ມີລູກບໍ່ມີເມຍອີກ ເພິ່ນວ່າ ຢູ່ຜູ້ດຽວເລີຍ. ໂອ້ ໂອ້ຍ ເດັກນ້ອຍກໍຫຼາຍຢູ່ໄດ໋ບ້ານເພິ່ນນີ້. ໂອ້ ເຮົາເວລາຖ່າຍນີ້ກໍບໍ່ຢາກໃຫ້ອັນນັ້ນແຫຼະເນາະ ເພາະວ່າທາງ AI ເດັກນ້ອຍຫຼາຍກໍບໍ່ດີ ບໍ່ໄດ້ໄດ໋ທຸກຄົນ. ໂອ້ ມີເຮືອນມຸງຫຍ້າອີກທຸກຄົນ ທາງນີ້ ນີ້ ມຸງດ້ວຍຫຍ້າ ຫຍ້າຄັດຫຍ້າຄາ ງາມໆ ຈະເປັນເຮືອນຄົວຂອງເຂົາເຈົ້າໄດ໋. ຢູ່ກະບຸ້ງເພິ່ນມີຫຍັງແດ່ຢູ່ນີ້? ໂອ້ ບໍ່ໄດ້ມີຫຍັງ. ສະບາຍດີ ເຮັດຫຍັງຢູ່ຂ້າງໃນ? ເຮັດຢູ່ຄົວກິນບໍ່? ໂອ້ຍ ຫຼັງຄາເຮືອນນີ້ຄືເປັນຕາເຢັນແທ້ເນາະ ຢູ່ຂ້າງໃນນີ້. ໜໍ່ຫຍັງບໍ່ໄດ້ ຄືວ່າເປັນຕາແຊບແທ້ນີ້. ໂອ້ ໜໍ່ເພິ່ນ ເຮົາເຄີຍເຫັນທຳອິດຢູ່ບ້ານຫ້ວຍງົວ ທຸກຄົນ ເຂົາເຈົ້າຕາກໜໍ່ໄມ້. ປົກກະຕິແລ້ວຍາມນີ້ກໍຍາມທີ່ໜໍ່ໄມ້ອອກຫຼາຍໆເນາະ ໜໍ່ໄມ້ໄຜ່ ໜໍ່ໄມ້ພຸງ ອີ່ຫຍັງຕ່າງໆ ເພິ່ນກໍເກັບມາຕາກມາຍ່າງຈັ່ງຊີ້ແຫຼະ. ເມື່ອຕາກແຫ້ງແລ້ວກໍສົ່ງໃຫ້ພໍ່ຄ້າ ບໍ່ວ່າຈະເປັນຄົນຫວຽດຄົນລາວເຮົາເອງ. ສະບາຍດີແມ່. ສະບາຍດີ. ສະບາຍດີ. ເຮັດຫຍັງຢູ່ຂ້າງໃນນີ້ລະ? ເຮັດຫຍັງແມ່? ມາ ອາ ມາແມ່ຕະ ຄົວຢູ່ຕະ ບໍ່ຫືດ ຕະຈ້າ ໄລ່ ບໍ່ຫືດ. ບໍ່ຫືດ. ໂອ້ ເພິ່ນເຜົາຫຍັງເກາະ ຢາສູບນີ້ ຢູ່ຂ້າງໃນ. ອໍ ເບບອັນໜ້ອຍ ເບບອະເນາະ ໜ້ອຍ. ດຸງ ລັກ ບກະນາຢູ່ຕະຈ້າ ບກະນາ ຕະຈ້າ ອັນມາດຸງປູດອັນເນາະ. ເກຍດຸງປູດ. ໂອ້ ນີ້ຈະເປັນເຮືອນຄົວ. ນາບຸນຄົວ ເຮືອນຄົວເພິ່ນນີ້ຄືຕາເຢັນເນາະ ຂ້າງໃນນີ້ເນາະ. ນາຢູ່ຕະນາບໍ່ ຢູ່ເກຍແຫຼະ ບໍ່ກະຊາກ ເລີ ເລີ ກາຍເອີຍ ເພິ່ນວ່າຖ້າມຸງສັງກະສີມັນກະຊິ ເວລາຝົນຕົກນີ້ດັງຈວາດຈອດ ແຕ່ວ່າເຮົາໃສ່ຫຍ້ານີ້ມິດ ຄັກໄດ໋. ແມ່ນ ຈະເປັນເອກະລັກ ດີແທ້ກໍຮັກສາໄວ້ວັດທະນະທຳບ້ານເຮົາ ເອກະລັກເຮືອນຊົນເຜົ່າເຮົາໄດ້ທຸກຄົນເນາະ. ເຖິງແມ່ນວ່າເຮົາຊິມີຫຼືບໍ່ມີ ແຕ່ວ່າດີແທ້ເຮົາຕ້ອງຮັກສາໄວ້ເນາະ ເປັນທີ່ລະນຶກວ່າຊັ້ນຊະເນາະ ບ້ານເຮົາ. ໂດຍ ໂດຍ ເພິ່ນກຳລັງເຜົາຢາສູບຢູ່ ຢາຊົນເຜົ່າ. ໂດຍ ໂດຍ ສະບາຍດີພໍ່. ເຈົ້າ ເຈົ້າ ເຈົ້າ. ໂອ້ ເຝົ້າລູກເຝົ້າຫຼານບໍ່? ໂອ້ ຫຼານນະ ເຈັດແປດຄົນ ເກົ້າຄົນ ຫຼານ. ໂອ້ ຄືຫຼາຍແທ້ຫຼານ. ສອງຄົນເດ້ ສອງຄົນລູກຊາຍ. ໂອ້ ລູກຊາຍມີສອງຄົນ ແຕ່ງງານໝົດແລ້ວ. ໂດຍ ບັດນີ້ລູກສາວບໍ່ມີ? ລູກສາວຫັ້ນໄປພຸ້ນແລ້ວ ໄປກັບປູ່ພຸ້ນແຫຼະ. ໂອ້ ໄປ ເພິ່ນສ້າງຄອບຄົວແລ້ວ. ແມ່ນແຫຼະ. ໂອ້ ໄປເຮັດວຽກນຳເກັບກູ້ລະເບີດ. ແມ່ນ. ໂດຍ ກະທຸກຍາກນະ ດຽວນີ້ມີລູກມີຫຼານ ມັນໄປອີກ. ເອົາຄາລູກຄາຫຼານນີ້ແຫຼະ. ແມ່ນ. ຢ່າງໜ້ອຍ. ໂດຍ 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 ເອົາແນວນັ້ນແຫຼະ ສູ້ຊົນຈັ່ງຊັ້ນລະ. ໂດຍ ບໍ່ໄປບໍ່ມາກະບໍ່ໄດ້ກິນຫຍັງເລີຍ. ແມ່ນ. ນີ້ເປັນເຖົ້າບໍ່ແຮງເລີຍ. ພໍດີລູກຊາຍສອງຄົນກໍໄປເຮັດວຽກເນາະ ຕອນນີ້ເນາະ ໄປໄຮ່ໄປສວນ. ໂດຍ ຂອບໃຈ ຂອບໃຈ. ໂອ້ ທາງບ້ານເຮົານີ້ມີໂຮງສີນີ້ທຸກຄອບຄົວເລີຍແຫຼະເນາະ. ທຸກຄອບຄົວ ທຸກຄອບຄົວ. ໂອ້ ນີ້ໂຮງສີແບບໂຮງສີຄອບຄົວວ່າຊັ້ນຊະທຸກຄົນເນາະ. ເຈົ້າ ນີ້ ຂັ້ນໄດຂຶ້ນເຮືອນ ແຕ່ລະຊົນນະບົດ ແຕ່ລະທີ່ແຕ່ລະບ່ອນນີ້ ເປັນຕາຄັກ ເປັນຕາຢາກຂຶ້ນໄດ໋ທຸກຄົນ ນີ້ ນີ້ ສຸດຍອດ. ໂອ້ຍ ວິຖີຊີວິດແບບດັ້ງເດີມແທ້ໆ ທຸກຄົນ ແບບລຽບງ່າຍ ນີ້ ໂອ້ ເຮືອນຊານບ້ານແປນ ໂດຍ. ໂອ້ ຢູ່ໝໍ້ນີ້ຕົ້ມອີຫຍັງຢູ່ນີ້? ຕົ້ມໜໍ່ໄມ້. ໂອ້ ຄືໄດ້ອາຫານດີແທ້. ຕົ້ມໄວ້ຂາຍບໍ່ ຫຼືວ່າກິນເອງ? ເປີດໄດ້ບໍ່? ອໍ ນີ້ຂ້າງໃນ ໂອ້ ໜໍ່ໄມ້ໄລ່ ແນວແຊບເອີຍ ອັນນີ້ ປ້າ ໂອ້ ຂອບອົກຂອບໃຈຫຼາຍໆ. ນີ້ແຫຼະຄວາມນ້ຳໃຈຂອງລາວເຮົາ. ພໍດີເຮົາກຳລັງວ່າເປັນຕາແຊບແທ້ໜໍ່ໄມ້ ເພິ່ນກໍບອກວ່າ ຖ້າຕາແຊບກໍເອົາເລີຍ ສ່ຳໃດຢາກກິນນີ້. ໂອ້ຍ ໂອ້ ທາງຂ້າງໃນນີ້ເຮັດຫຍັງ? ປອກສາລີ. ໂອ້ ນີ້ຜົນລະປູກໄດ້ເກັບໄດ້ກ່ຽວແລ້ວ ໄດ້ຈາກໄຮ່ຈາກສວນເຮົາເອງເນາະ. ກຳລັງຊິຕົ້ມສາລີອີກຕອນນີ້. ໂອ້ ນີ້ ວິຖີຊີວິດຍາມແລງໆ ທຸກຄົນເອີຍ ທີ່ບ້ານປາຊຽຍບໍ່? ປາຊຽຍ ແມ່ນ ໂດຍ ໂດຍ. ນີ້ສາລີທາງສວນເພິ່ນປູກເອງ ໄດ້ກິນເອງ ບໍ່ຕ້ອງໄດ້ເສຍເງິນໄປຊື້ ທຸກຄົນເອີຍ. ອ້າວ ໂອ້ ອັນນີ້ເຮືອນຄົວບໍ່? ໂອ້ ນີ້ເຮືອນຄົວເພິ່ນ. ໂອ້ ກໍຄັກຢູ່ເນາະ. ຄືວ່າງຽບແທ້ ຢູ່ເຮືອນ ເຂົາເຈົ້າໄປໃສໝົດບໍ່ເດ? ລູກຢູ່ເຮືອນ. ໂອ້ ລູກຢູ່ເຮືອນ. ອໍ ພໍ່ເພິ່ນເດໄປໃສ? ອໍ ໄປນາ. ໂດຍ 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 ໂດຍ. ເອົາຕາມສະບາຍເດີແມ່ເດີ. ໂດຍ. ໂອ້ຍ ເລາະຫຼິ້ນຍາມຊິວ່າແລງກໍບໍ່ແລງ ກໍແລງແຫຼະຕອນນີ້ທຸກຄົນ. ຄັກສຸດຍອດ. ນີ້ກໍມີນ້ຳໃຊ້. ໂອ້ຍ ບາງໝູ່ບ້ານເຂົາເຈົ້າບໍ່ໄດ້ມີນ້ຳ ຕ້ອງໄດ້ໄປຕັກເອົານ້ຳຫ້ວຍ ນ້ຳໄປໄກ ໄປໄກ ແລ້ວກໍມານ້ຳບາດານທຸກຄົນ. ບ້ານເພິ່ນນີ້ມີນ້ຳທຸກຄອບຄົວເຮືອນ. ນີ້ ບ້ານເພິ່ນເຮົາຫາກະເລາະທົ່ວເທື່ອນີ້ແຫຼະ ເທື່ອນັ້ນເຮົາເລາະໄປທາງພຸ້ນທຸກຄົນ ເລາະຈ້ຳໄປທາງພຸ້ນເນາະ. ແຕ່ວ່າທາງນີ້ເຮົາບໍ່ໄດ້ເລາະ ແຕ່ວ່າປີນີ້ເຮົາໄດ້ມາແລ້ວກໍເລາະມາ. ໂອ້ຍໂຢ ໂອ້ຍ ນ້ອງໝາເພິ່ນທັກທາຍ. ເອົາ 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 ເຮົາເປັນຄົນທີ່ຂີ້ຢ້ານແດ່. ສະບາຍດີ ສະບາຍດີເຈົ້າ ສະບາຍດີ. ໂອ້ຍ ພັກຜ່ອນເປັນຕາຄັກແທ້ເນາະ. ນີ້ ໂອ້ ບັນດາແມ່ເພິ່ນ ແມ່ເຖົ້າເພິ່ນກັນພັກຜ່ອນ ເອື້ອຍເພິ່ນ. ເອົາ ເອົາ ເຂດຊົນນະບົດເຮົາເຮັດເຮືອນໄມ້ສູງໆ ກະພໍໄດ້ພັກຜ່ອນຍາມແລງໆ ຫຼືວ່າຕອນທ່ຽງ ຈັ່ງຊີ້ລະ. ທາງບ້ານເພິ່ນນີ້ບໍ່ໄດ້ເຜົາຖ່ານເດ້ ມີຟືນທີ່ເພິ່ນ ອັນນີ້ເພິ່ນກອງໄວ້ເກັບໄວ້ຢູ່ກອງຕະລ່າງ. ນີ້ ບ່ອນເຮັດຢູ່ຄົວກິນນີ້. ເອີ ໄດ້ຍິນສຽງເພງ ໃຜຮ້ອງເພງ? ເດັກນ້ອຍເນາະ. ໝູ່ເພິ່ນ. ສະບາຍດີພໍ່ ສະບາຍດີ. ໂອ້ ໄດ້ຫຍັງແລະເຈົ້າໂດຍທາງໃນ? ໂອ້ ໄດ້ຫຍັງແລະເຈົ້າໂດຍ? ໄດ້ຫຍັງລະຂອງກິນ? ໂອ້ ຢູ່ເທິງເພິ່ນກຳລັງກິນເຂົ້າ ພໍ່ເຖົ້າເພິ່ນຢູ່. ໂອ້ ເອົາ ໂດຍ. ຕາສະອອນແທ້ເນາະ ໝູລາດເຮົານີ້ລ້ຽງແບບທຳມະຊາດ. ໂອ້ ທາງນີ້ຄືມີລີງ. ໂອ້ຍ ລີງໃຫຍ່ແທ້ນີ້. ກິ ໂອ້ຍ ລີງ ທາງບ້ານເພິ່ນນີ້ຮ້ອງໄດ້ບໍ່ໄດ້ ລີງ ບໍ່ໃຫ້ມັນຢ້ານ. ບໍ່ໄດ້ຕັ້ງຊື່ມັນບໍ່ ລີງໂຕນີ້? ອໍ ເຂົາເຈົ້າວ່າລີງກັບໝານີ້ບໍ່ຖືກກັນເດ້ເນາະ ນີ້. ໂອ້ 3 ປີລະ. ໂອ້ ມັນຍັງຢ້ານຄົນຢູ່ເນາະ 3 ປີເນາະ. ໂອ້ ຫ້ອຍ ຖ້າເຮົາປ່ອຍນີ້ມັນກໍໄປເອີຍເນາະ. ຮະ? ບໍ່ໄປລະ ມັນລຶ້ງຄົນລະ. ໂອ້ ຖ້າປ່ອຍນີ້ ນ້ອງລີງນີ້ເພິ່ນບໍ່ໄດ້ໄປແລ້ວ ມັນລຶ້ງຄົນແລ້ວ ມັນລຶ້ງບ້ານ ມັນຈື່ເຈົ້າຂອງແລ້ວ. ໂອ້ ເຕັມແຕ່ສວນທີ່ເພິ່ນປູກ ອ້ອມຮອບເພິ່ນນີ້ເນາະ ບ້ານເພິ່ນທາງນີ້ ມີ ພາສາລາວເຮົາເອີ້ນວ່າຕົ້ນໝາກມີ ພາສາເພື່ອນບ້ານທາງຝັ່ງໄທກະຕົ້ນຂະໜຸນບໍ ຈັ່ງຊີ້ ເຮົາກະຈຳຊື່ບໍ່ໄດ້ຄືກັນນະ. ເອົາ ໂອ້ ນີ້ໂຮງຮຽນຂອງໝູ່ບ້ານປະຊຽຍຢູ່ນີ້ໄດ໋. ເນື່ອງຈາກວ່າຊ່ວງນີ້ເຂົາເຈົ້າປິດເທີມທຸກຄົນເນາະ ບໍ່ໄດ້ເຂົ້າໂຮງຮຽນ ກໍຢາກຮົກໆຫ່າງໆແດ່ຈັກໜ່ອຍແຫຼະນີ້. ຈັກໜ່ອຍນີ້ເຂົາເຈົ້າເປີດເທີມກໍຊິໄດ້ກ້ຽງອີກໄດ໋ນີ້. ທາງນີ້ໜ້າຈະເປັນບ່ອນພັກຄູອາຈານເພິ່ນ ເວລາມາສອນບ້ານເພິ່ນ ເພາະວ່າຕ່າງຖິ່ນເດ້ ມາພັກເຊົາຢູ່ນີ້ເລີຍ. ອັນນີ້ເປັນພັກຄູອາຈານ. ນີ້ກໍຄືເດີ່ນໂຮງຮຽນເດ້. ໂອ້ຍ ຕອນນັ້ນກໍຈະເປັນພູບ້ານລະຫາບ ໄປທາງໜ້ານີ້ກໍບ້ານລະຫາບ ອອກໄປທາງບ້ານລະຫາບກໍຈະເປັນເມືອງນອງໄດ໋. ກໍບໍ່ຮູ້ວ່າບ້ານອີ່ຫຍັງແດ່ ໄປທາງພຸ້ນເລີຍ ຂຶ້ນກັບເມືອງນອງ ແຂວງສະຫວັນນະເຂດ ແຕ່ວ່າທາງນີ້ເມືອງຕະໂອ້ຍ ແຂວງສາລະວັນຢູ່. ໂອ້ຍ ເດັກເນາະ ນີ້ ແຊວໆຢູ່. ໂອ້ ພໍດີກຳລັງມາແຕ່ໄຮ່ມາແຕ່ສວນ. ສະບາຍດີແມ່. ໃຜອັນນີ້? ລູກໃຜ? ລູກເຈົ້າ? ໄກ່ຄື ໄກ່ໄມ້? ໄກ່ກະໂມດ. ໂອ້ ເຈີກະແຫວງໄກ່ກະໂມດແມ່. ໂອ້ຍ ໂອ້ຍ ຊ່າງ ມາແມ່ຈຽດນາງ. ໂອ້ຍ ລູກເຈົ້າຄືວ່າອາຍແທ້. ກາງຄືນຫັ້ນນາບໍ່ອາຍຫວາ. ຫຍອກເດີແມ່ເດີ. ໂອ້ ເຕັມໝໍ້ຍາໂຈຍ ປະຊົ່ວບັງ ຈະຊົ່ວບັງເວີຍຍາບົນ ປະຊົ່ວບັງອະ. ໂອ້ ກຳລັງ ປະຊົ່ວ ໃບກີ້ປະຊົ່ວ. ໂອ້ ກຳລັງຈວດແຕ່ປາໄດ. ໂອ້ ເພິ່ນມາແຕ່ໄຮ່ແລ້ວກໍຊິກຽມໄປຊອກໜໍ່ໄມ້ເດ້ບັດນີ້. ເພິ່ນກຳລັງຊິກຽມໄປແລ້ວເດີທຸກຄົນ ກຽມໄປຊອກໜໍ່ໄມ້. ເບິ່ງ ຊິຕາມຕິດວິຖີຊີວິດເພິ່ນ. ກໍຊິມີກະພາ ນີ້ເພິ່ນເຮັດເພິ່ນສານ ນີ້ແຫຼະ. ພໍດີລູກສາວເພິ່ນໄປກ່ອນແຫຼະ ລູກສາວເພິ່ນອາຍປົບໄປແລ້ວ. ອີໂຈ້ນະ ປະຈູນະ ໂນລະໄກຣອະ. ຂະໜຸນ. ໂອ້ ແມ່ນແລ້ວ ທາງນີ້ເດ້ ທີ່ເຂົາເຈົ້າວ່າ ບັນນາກີ້ປອ ເຮົາມາຕັ້ງແຕ່ພຸ້ນ ເວລາເຮົາກັບນີ້ ກັບທາງປະຈູ. ໂອ້ ຕ້ອງໄດ້ຂ້າມຂົວເຊລະມັງໄປທາງພຸ້ນລະທຸກຄົນ. ນີ້ ພໍດີແມ່ເພິ່ນກະຊິໄປພຸ້ນລະ ຊິໄປຊອກໜໍ່ໄມ້ນະ. ກະຍັງໝູ່ບ້ານເພິ່ນກະເຂົ້າໄປໃນເລື້ອຍໆ ໄປທາງພຸ້ນລະທຸກຄົນນະ. ດຽວຄົງຕ້ອງກັບໄປເອົາລົດຈັກນະ ກັບໄປເອົາລົດຈັກ ແລ້ວກະໜ້າຈະໄປຈອດຢູ່ພຸ້ນ ແລ້ວເຮົາໄປເບິ່ງທ່ານ້ຳເຂົາເຈົ້າເລີຍນະ. ເປັນໄປໄດ້ເຮົາຈະປິດຄລິບຢູ່ພຸ້ນ ຢູ່ທ່ານ້ຳຂອງເຂົາເຈົ້າ. ກະຂໍ້ດີບ້ານເພິ່ນກະຊິມີນ້ຳສາຍເຊລະມັງ ແລ້ວກະຊິມີນ້ຳ ອາດຈະເປັນນ້ຳລິນນະ. ສາຍເຊລະມັງນີ້ ຊາວບ້ານເພິ່ນສາມາດໄປຫາປູຫາປາໃຊ້ຊີວິດເຂດນັ້ນ ເພື່ອຈະມີອາຫານຍາມແລງ. ແລ້ວກະນ້ຳຈະເປັນນ້ຳກອກນີ້ ກໍຄືນ້ຳທີ່ເພິ່ນດຶງມາແຕ່ພູພຸ້ນ ພູສູງ ພູໜ່ວຍນັ້ນ. ພໍດີເຮົາອອກຈາກບ້ານປາຊຽຍແລ້ວທຸກຄົນ. ນີ້ກຳລັງຊິລົງໄປທ່າບັກ. ໂອ້ ໄປໃສນ້ອງຫຼ້າ? ໄປໃສນາງ? ຮະ? ໂອ້ຍ ສາວສ່ຳໜ້ອຍ. ເພິ່ນອາຍເດ້ ເພິ່ນບໍ່ເຄີຍເຫັນ. ພໍດີອອກທາງນີ້ກະຊິມີທາງອອກຢູ່. ໂອ້ ເສັ້ນທາງຍາກໆຢູ່. ພໍດີເຮົາອອກທາງນີ້ກໍໄດ້ເລີຍໄດ໋ທຸກຄົນ. ເຮົາເມືອທາງນີ້ມັນໄກແດ່ ຖ້າວ່າເຮົາໂຄ້ງໄປທາງບ້ານລະຫາບ ບ້ານປະຈູໄປທາງພຸ້ນ ມັນໄກເກີນນະ. ທາງນີ້ນີ້ໃກ້ໆ ພໍດີຮອດ ຮອດທາງຍ່າງເລີຍໄປພຸ້ນເດ້. ໂອ້ ສະບາຍດີ ສະບາຍດີເຈົ້າ. ໂອ້ ລ້າງຫຍັງບໍ່ເດ້? ລ້າງເງິນເດ້ ລ້າງເງິນ. ໂອ້ ກ່ອນເຮົາຊິຂ້າມອອກໄປທາງພຸ້ນ ອອກທາງດຳທຸກຄົນ ພໍດີເຫັນຊາວບ້ານເພິ່ນ ວິຖີຊີວິດຍາມແລງໆເພິ່ນ. ອັນນີ້ພາສາລາວຮ້ອງແນວໃດເດ້? ໂຊມບໍ່? ບໍ່ແມ່ນເນາະ. ບໍ່ແມ່ນ. ໃບໝອກແກ່ກາງແຫດດອກ ໄອ້ໝອນເນາະ. ຊ່ວງ ຊ່ວງ. ເອ ພາສາລາວເອີ້ນແນວໃດເດ້? ເຮົາກໍບໍ່ເຄີຍນະ ແຕ່ວ່າທາງບ້ານເຮົາເຂົາເຈົ້າເຮັດຄືກັນທຸກຄົນ. ຍອດນີ້ເຂົາເຈົ້າເອົາໄປກິນກໍໄດ້ເນາະ. ໄປເຜົາເອົານະ. ເອົາໄປຂາຍບໍ່? ມື້ໂລມາໝອກເອ ເງິນເຈິງ. ໂອ້ຍ ໂອ້ຍ ໂອ້ ນີ້ ຍາມແລງໆເນາະ. ເອົາ ນຳມາເລື່ອງແກງງົວນະເນາະແກ. ນັນໂນເລື່ອງຫຍັງ? ນັນໂນເລື່ອງ. ໂອ້ ໄດ້ລົດຈັກມາເດີງງົວຫັ້ນໜ້ອຍ. ໂອ້ ພໍດີເຮົາວ່າອອກ ໂອ້ ຕານຽງເນາະ. ພໍດີເຮົາຖາມວ່າລົດຈັກນີ້ ເຂົາເຈົ້າກໍອອກໄປເລີຍ ເພິ່ນວ່າແມ່ນ. ໂອ້ ອີຫຍັງຢູ່ລົດໄຖນີ້ ອີຫຍັງ? ກ້ອນຫີນ ຊາຍ ແຮ່. ຊາຍ. ໂອ້ ເອົາເມືອທາງພຸ້ນໄປຍັງແປັບດຽວ. ທາງໃດເຮີ້ຍ? ແປັບດຽວໜຶ່ງຫວາ? ບໍ່ໄດ້ໄກເລີຍ ບໍ່ໄດ້ໄກຫວາ? ຈັກເດ້. ບ່ອນນ້ຳຕົງນັ້ນ ຫາກບໍ່ເລິກບໍ່ທາງນີ້ບໍ່? ບໍ່ເລິກບໍ່? ຢ່າ ມີລົດໄຟ. ໂອ້ ໂອ້ ເພິ່ນວ່າບໍ່ເລິກ ເພິ່ນວ່າບໍ່ເລິກທາງໃດ ແຕ່ວ່າ ພຸ້ນ ພຽງນີ້ເພິ່ນວ່າທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ ເຮົາໄດ້ມາຫຼິ້ນມາທ່ຽວໃນໝູ່ບ້ານ ບ້ານຫຍັງວະເດ? ບ້ານປາເຊຍ ເມືອງຕາໂອ້ຍ ແຂວງສາລະວັນ ກະສິ້ນສຸດພຽງເທົ່ານີ້ທຸກຄົນ. ພໍດີເຮົາວ່າຊິເມືອທາງນີ້ໃດນະ ເຮົາວ່າຊິເມືອທາງນີ້ແລ້ວອອກທາງດຳເລີຍ ແຕ່ວ່າມັນເລິກແດ່ ພຽງຫົວເຂົ່າພຸ້ນແຫຼະ. ພໍດີລົດເຮົາມັນລະບົບຫົວສີດທັງສອງຄັນເລີຍ ເຮົາລະກະຢ້ານແດ່. ເມື່ອກີ້ເຮົາກໍຕົ້ນນ້ຳອີກ ເທື່ອນີ້ເຮົາກໍຕົ້ນນ້ຳ ກັບເທື່ອນີ້ເຮົາຕ້ອງໄດ້ປ່ຽນນ້ຳມັນເຄື່ອງກ່ອນ. ເພາະສະນັ້ນເຮົາຕ້ອງກັບຄືນເມືອທາງພຸ້ນ ທາງບ້ານລາຫາບພຸ້ນລະ ອອກທາງບ້ານປະຈູພຸ້ນເລີຍທຸກຄົນເອີຍ. ເອົາ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ທຸກຄົນ. ນີ້ຄືວິຖີຊີວິດໝູ່ບ້ານປາເຊຍຍາມແລງໆ ຈັ່ງຊີ້ ກ່ອນຈະມືດກ່ອນຈະຄ່ຳ ເພິ່ນຈະເກັບແຮ່ຊາຍ ເພື່ອຈະມາກໍ່ສ້າງບ້ານເຮືອນເພິ່ນໄດ໋. ນີ້ ເລື່ອງແຮ່ເລື່ອງຊາຍນີ້ເພິ່ນບໍ່ໄດ້ເສຍເງິນຊື້ ເພິ່ນຊື້ແຕ່ປູນ. ນີ້ແຮ່ຊາຍເພິ່ນເກັບເອົາເລີຍນີ້. ເອົາ ແລ້ວພໍດີທາງນີ້ເພິ່ນວ່າກຳລັງລ້າງເງິນລ້າງຄຳຢູ່. ເອົາ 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 ໂອ້ ເພິ່ນຊິຂັບລົດໄຖມາທາງນີ້ບໍ່? ໂອ້ ເຮົາຕ້ອງຫຼີກທາງໃຫ້ເພິ່ນໄດ໋. ເອົາ ເທົ່ານີ້ກ່ອນເດີທຸກຄົນເດີ. ພົບວິດີໂອຖັດໄປທຸກຄົນ. ເຮົາຍັງຢູ່ຊົນນະບົດເມືອງຕາໂອ້ຍ ແຂວງສາລະວັນ.